ການແກ້ເລກກໍຄືການແກ້ບັນຫາໃນຊີວິດຂອງພວກເຮົາເນາະ, ມັນຈະມີຫຼາຍວິທີແກ້ເນາະ, ແກ້ບໍ່ເປັນວິທີໜຶ່ງກໍໄປວິທີໜຶ່ງ, ຕ່າງແຕ່ວ່າຜູ້ໃດຈະໃຊ້ວິທີໃດ, ກໍຄືກັນກັບການຫາເງິນມາໃຊ້ແຕ່ລະມື້ຫັ້ນນະເນາະ. ແຕ່ລະຄົນກໍມີຫຼາຍອາຊີບຕ່າງກັນ, ຫາເງິນໃສ ຫາເງິນແນວໃດງ່າຍສຸດ? ຫາໃນກະເປົາຜົວນະ ງ່າຍສຸດ. ແກ້ເລກຄູນເນາະ, ຄູນເລກສ່ວນໄປໄລ່ສອງຄູນນີ້ກ່ອນ, ມັນມີເຄື່ອງໝາຍຄືກັນ, ເອົາຕົວໃດຄູນກັນກ່ອນກໍໄດ້. ນາຍຄູໃສ່ສອງສ່ວນນີ້ກ່ອນ, ໃສ່ເຄື່ອງໝາຍເທົ່າກັບ, ຂີດເລກສ່ວນໃຫ້ຊື່ເຄິ່ງກາງ, ສາມເຈັດ 21 ເນາະ, 16 60. ນີ້ ນັກຮຽນທີ່ຄັດຈ້ອນເລກບໍ່ເປັນ ໄລ່ແນວນີ້ເລີຍເນາະ, ສ່ວນໃຫ້ຫ້າ ເອີຍ ຄູນໃຫ້ຫ້າ ສ່ວນ 14. ໄລ່ຕໍ່ໄປ ບາດນີ້ນະ ຄືເກົ່າ ເທິງຄູນເທິງ ລຸ່ມຄູນລຸ່ມເນາະ, ເລກຄູນນະ ຫ້າໜຶ່ງ ຫ້າ ຫ້າສອງ 10 ຊື່ບໍ່ວະ? ມາຂຽນມາງ່ອງມາແງ່ງແທ້ວະ. 60 ຄູນໃຫ້ 14 ເລກສູນເອົາມາໄວ້ກ່ອນ, ຫົກສີ່ 24 ຈື່ສອງ, ຫົກໜຶ່ງ ຫົກ ເປັນແປດ. ໂອເຄ ຕົວນີ້ອອກຢູ່ແປດ. ສຳລັບການຄູນເລກກໍຈະໝົດເທົ່ານີ້. ຖ້າຫາກວ່າບໍ່ມີຄຳສັ່ງວ່າໃຫ້ຄັດຈ້ອນໃຫ້ລົງໜ້ອຍທີ່ສຸດ ຫຼືເອີ້ນວ່າໃຫ້ເບິ່ງງ່າຍດາຍທີ່ສຸດ, ບໍ່ມີຄຳສັ່ງກໍບໍ່ຕ້ອງຄູນເນາະ. ແຕ່ວ່າເວລາໄປເສັງນັກຮຽນເກັ່ງນີ້ ນັກຮຽນເກັ່ງຈຳເປັນທີ່ສຸດໄດ໋ເນາະ. ຄັນນັກຮຽນໃນຫ້ອງທົ່ວໄປແລ້ວ ໄລ່ໄດ້ສ່ຳນີ້ກໍບຸນແລ້ວເນາະ. ໄປຕໍ່, ຕົວນີ້ມີທັງເຄື່ອງໝາຍຄູນ ແລະ ຫານ. ຖ້າຫາກວ່າເລກສ່ວນໃດມີຄູນກັບຫານ ຫຼື ຫານກັບຄູນ ແມ່ນໃຫ້ແກ້ແຕ່ຊ້າຍຫາຂວາ. ອັນນີ້ແມ່ນຄູນກ່ອນເນາະ, ຄູນຢູ່ເບື້ອງຊ້າຍ ແກ້ເລກຄູນກ່ອນ. ໃສ່ວົງເລັບໃຫ້ມັນແນວນີ້ເລີຍກໍໄດ້ເນາະ. ຄືເກົ່າ ມາສູດເກົ່າເຮົາ, ການຄູນເລກສ່ວນກໍເທິງຄູນເທິງເນາະ, ເຈັດຫ້າ 35 ສີ່ຫົກ 24 ຮອດເຄື່ອງໝາຍຫານ ຕື່ມເຄື່ອງໝາຍຫານໃສ່ ເຈັດສ່ວນ 10. ການຫານເລກສ່ວນອາດຈະໄດ້ສອນມາຫຼາຍຄັ້ງແລ້ວເນາະ, ຜູ້ໃດຍັງບໍ່ຈື່ເບິ່ງຄືນເນາະ. ຄູນໄຂວ້ກັນເນາະ, ເອົາຈຳນວນຢູ່ເທິງນີ້ຄູນໄຂວ້ຕົວທີ່ຢູ່ລຸ່ມ. ອັນນີ້ສົມມຸດວ່າເປັນເຈ້ຍເສຍຂີ້ໄລ່ເດີ, ແບບເວລາໄປແກ້ແທ້ໆຢູ່ໃນປຶ້ມ ກະລຸນາຢ່າຂີດເນາະ, ມັນຈະເປື້ອນເນາະ. ອັນນີ້ໃຫ້ເຫັນພາບຊື່ໆ. 35 ຄູນ 10 ອອກຢູ່ 350 ສ່ວນໃຫ້ 24 ຄູນເຈັດ ຕົວນີ້ນາຍຄູໄລ່ບໍ່ອອກ ຕ້ອງໄດ້ຄູນເນາະ, ເຈັດຄູນສີ່ອອກ 28 ຈື່ສອງ, ເຈັດສອງ 14 ບວກສອງເປັນ 16. ເລກຂໍ້ນີ້ກໍໄດ້ອອກມາແລ້ວ ແນວເລກທີ່ອອກ. ສະນັ້ນຄືເກົ່າເນາະ, ຖ້າມີຄຳສັ່ງໃຫ້ຄັດຈ້ອນຈຶ່ງຄັດ ຫຼືຖ້າແມ່ນຜູ້ໃດເກັ່ງກໍຄັດເລີຍເນາະ. ສຳລັບຮຽນການຄັດຈ້ອນແລ້ວ ນາຍຄູຈະສອນໃໝ່, ເຄີຍສອນມາແລ້ວ ກໍເລີຍຄິດວ່າໜ້າຈະຄັດຈ້ອນເປັນ. ລອງເບິ່ງເດີ ຜູ້ໃດຊິໄປສອນລູກສອນຫຼານເນາະ.